ວັນໃຫຍ່ປະຈຳອາທິດ ແລະ ປະຈຳເດືອນ ຜ່ານເຟສບຸກໄລຟ໌ ຕັ້ງແຕ່ມື້ນີ້ຈົນເຖິງວັນທີ 30 ກັນຍາ 2025 ນີ້ເທົ່ານັ້ນ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ການລາຍງານສົດຂ່າວພາກຄ່ຳປະຈຳວັນສຸກທີ 17 ຕຸລາ 2025 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມໂດຍ ສິລິວັນ ພົນຢ້ຽມ ແລະ ລ່າມພາສາມື ຕິງຫຼິງ ຈັນທະວົງໄຊ. ຂ່າວພາກຄ່ຳໃນມື້ນີ້ ທຳອິດໄປຕິດຕາມຂ່າວຈາກທາງທ້ອງຖິ່ນ. ທາງແຂວງຫຼວງພະບາງຈັດກອງປະຊຸມໜ່ວຍງານວິຊາການອຳນວຍຄວາມສະດວກດ້ານການຂົນສົ່ງອາຊຽນຄັ້ງທີ 49 ແລະ ກອງປະຊຸມຫົວໜ້າຄະນະປະສານງານດ້ານການຂົນສົ່ງຜ່ານແດນຄັ້ງທີ 17. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອທົບທວນຄືນບັນດາຄວາມຄືບໜ້າຂອງວຽກງານທີ່ສຳຄັນພາຍໃຕ້ແຜນຍຸດທະສາດການຂົນສົ່ງ ແຕ່ປີ 2016 ຫາ 2025 ລວມທັງການປະຕິບັດບັນດາສັນຍາອຳນວຍຄວາມສະດວກດ້ານການຂົນສົ່ງຂອງອາຊຽນ ເຊັ່ນ ສັນຍາອຳນວຍຄວາມສະດວກຂົນສົ່ງສິນຄ້າຜ່ານແດນອາຊຽນ, ສັນຍາອຳນວຍຄວາມສະດວກຂົນສົ່ງລະຫວ່າງປະເທດ, ສັນຍາຂົນສົ່ງຫຼາຍຮູບແບບ, ສັນຍາຂົນສົ່ງໂດຍສານອາຊຽນ, ປຶກສາຫາລືແຜນການຂົນສົ່ງອາຊຽນແຕ່ປີ 2026 ຫາ 2030 ໂດຍຈະສຸມໃສ່ປັບປຸງຂັ້ນຕອນການແຈ້ງເອກະສານຂົນສົ່ງຂ້າມແດນ, ການຂົນສົ່ງຫຼາຍຮູບແບບ, ການຂົນສົ່ງແບບຍືນຍົງ ແລະ ຂອດການປະສານງານຮ່ວມກັບຂະແໜງການຕ່າງໆ. ປຶກສາຫາລືບັນດາແຜນງານຮ່ວມກັບຄູ່ຮ່ວມພັດທະນາຄື ອາຊຽນ-ຍີ່ປຸ່ນ ແລະ ອາຊຽນ-ສະຫະລັດອາເມລິກາ. ພ້ອມທັງການຮ່ວມມືກັບພາກເອກະຊົນ ແລະ ຜູ້ປະກອບການການຂົນສົ່ງ ເພື່ອຍົກສູງປະສິດທິຜົນ, ຄວາມປອດໄພ ແລະ ສິ່ງແວດລ້ອມໃນຂົງເຂດການຂົນສົ່ງຂອງອາຊຽນ. ກອງປະຊຸມດັ່ງກ່າວເປັນສ່ວນໜຶ່ງຂອງບັນດາຄວາມພະຍາຍາມຢ່າງບໍ່ຢຸດຢັ້ງຂອງອາຊຽນ ເພື່ອຊຸກຍູ້ການເຊື່ອມໂຍງພາກພື້ນ, ເພີ່ມທະວີຄວາມຍືດຫຍຸ່ນຂອງຕ່ອງໂສ້ການສະໜອງ ແລະ ສົ່ງເສີມການພັດທະນາແບບຍືນຍົງ ໂດຍການຊຸກຍູ້ການເຊື່ອມໂຍງຢ່າງແໜ້ນແຟ້ນ. ໄດ້ມີພິທີປະກາດຍຸບໂຮມກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງຫ້ອງການເມືອງປາກກະດິງ ແຂວງບໍລິຄຳໄຊ. ເຈົ້າເມືອງຕົກລົງເຫັນດີຮ່ວມຫ້ອງການແຜນການ ແລະ ການລົງທຶນ ເຂົ້າກັບຫ້ອງການເງິນເມືອງ, ເອີ້ນຊື່ວ່າ ຫ້ອງການເງິນເມືອງ, ແຕ່ງຕັ້ງທ່ານ ຄຳຫຼ້າ ສີດາວົງ ເປັນຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການສາມທ່ານ. ຮ່ວມຫ້ອງການພະລັງງານ ແລະ ບໍ່ແຮ່ ເຂົ້າກັບຫ້ອງການອຸດສາຫະກຳ ແລະ ການຄ້າ, ເອີ້ນຊື່ວ່າ ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ແຕ່ງຕັ້ງທ່ານ ສົມສະຫວັດ ມັງແກ້ວບິດາ ເປັນຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການສາມທ່ານ. ຮ່ວມຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບຫ້ອງການກະສິກຳ ແລະ ປ່າໄມ້ເມືອງ, ເອີ້ນຊື່ວ່າ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ແຕ່ງຕັ້ງທ່ານ ດຳ ເພີນຈິດ ເປັນຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການສີ່ທ່ານ. ເອົາວຽກຄຸ້ມຄອງລັດຖະກອນ, ວຽກປົກຄອງ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆ ທີ່ສອດຄ່ອງກັບພາລະບົດບາດຂອງການຈັດຕັ້ງເມືອງ, ພ້ອມຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວໄປຂຶ້ນກັບຄະນະຈັດຕັ້ງເມືອງ, ໂອນວຽກແຜນທີ່, ວຽກເຜົ່າສາສະໜາ ແລະ ວຽກເອກະສານ ພ້ອມບຸກຄະລາກອນໄປຂຶ້ນກັບຫ້ອງວ່າການ, ໂອນວຽກຄຸ້ມຄອງພົນລະເມືອງ, ບຸກຄະລາກອນໄປເຂົ້າກັບກອງບັນຊາການ ປກສ ເມືອງ, ພ້ອມທັງບຸກຄະລາກອນຂົງເຂດວຽກງານດັ່ງກ່າວໄປຂຶ້ນກັບຫ້ອງວ່າການເມືອງ ແລະ ອົງການອື່ນໆ ແລະ ແຕ່ງຕັ້ງທ່ານນາງ ພຽງໃຈ ມໍລະຄາສຸກ ເປັນຫົວໜ້າຄະນະຈັດຕັ້ງເມືອງ, ມີຮອງຫົວໜ້າຫ້ອງການສີ່ທ່ານ. ໂອນວຽກສື່ມວນຊົນ, ວຽກງານຖະແຫຼງຂ່າວ ພ້ອມບຸກຄະລາກອນໄປເຂົ້າກັບຄະນະໂຄສະນາອົບຮົມເມືອງ, ປ່ຽນຊື່ຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເປັນຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ແຕ່ງຕັ້ງທ່ານ ສີຕານ ສຸພັນທະວົງ ເປັນຫົວໜ້າຫ້ອງການວັດທະນະທຳ ແລະ ທ່ອງທ່ຽວ, ມີຮອງຫົວໜ້າຫ້ອງການໜຶ່ງທ່ານ, ແຕ່ງຕັ້ງທ່ານ ຄຳປາດຖະໜາ ສີສຸລາດ ເປັນຫົວໜ້າຫ້ອງການຄະນະໂຄສະນາອົບຮົມເມືອງ, ມີຮອງຫົວໜ້າຫ້ອງການໜຶ່ງທ່ານ. ຫຼັງຈາກນັ້ນກໍໄດ້ມີພິທີມອບຂໍ້ຕົກລົງໃຫ້ແກ່ບັນດາທ່ານທີ່ຖືກແຕ່ງຕັ້ງ, ພ້ອມທັງໄດ້ມີພິທີເຊັນບົດບັນທຶກມອບໂອນວຽກງານດັ່ງກ່າວນັ້ນຢ່າງເປັນທາງການ. ແຂວງສະຫວັນນະເຂດຈັດພິທີໂຮມຊຸມນຸມເປີດບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງສະຫວັນນະເຂດ, ໂດຍມີຈຸດປະສົງໃນການເກັບກຳຂໍ້ມູນພື້ນຖານທີ່ຈຳເປັນຄື ເກັບກຳຂໍ້ມູນກ່ຽວກັບຄຸນລັກສະນະຂອງພົນລະເມືອງທີ່ຢູ່ອາໄສ, ການສຶກສາ, ແຮງງານ, ຄວາມພິການ, ການເກີດ ແລະ ການຕາຍ, ການສະແດງປ່ຽນແປງຂອງຂະໜາດ ແລະ ໂຄງປະກອບພົນລະເມືອງໃນຮອບ 10 ປີ, ເກັບກຳຂໍ້ມູນບາງພາກສ່ວນ ເພື່ອສະໜອງໃຫ້ແກ່ການວາງແຜນ ສ້າງນະໂຍບາຍໃນແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ ແລະ ປະເທດ. ອັນສຳຄັນທີ່ສຸດ, ຜົນຂອງການສຳຫຼວດຄັ້ງນີ້ ຈະເປັນຂໍ້ມູນທີ່ສຳຄັນໃນການປະກອບສ່ວນເຂົ້າໃນການຕິດຕາມ ແລະ ປະເມີນຄວາມຄືບໜ້າຂອງການຈັດຕັ້ງປະຕິບັດເປົ້າໝາຍຂອງການພັດທະນາແບບຍືນຍົງ, ເພື່ອເປັນຂໍ້ມູນໃນການສ້າງບົດລາຍງານແຫ່ງຊາດແບບສະໝັກໃຈ ເຫຼັ້ມທີ 3 ຂອງລັດຖະບານ. ຄຽງຄູ່ກັນນັ້ນ, ຂໍ້ມູນດັ່ງກ່າວຍັງສ່ອງແສງເຖິງການປະເມີນການຫຼຸດພົ້ນອອກຈາກສະຖານະປະເທດດ້ອຍພັດທະນາຂອງປະເທດເຮົາ. ເວົ້າລວມເວົ້າສະເພາະ ກໍແມ່ນການປະເມີນຄວາມທຸກຍາກຂອງປະຊາຊົນພາຍໃນແຂວງ, ເປັນຕົ້ນແມ່ນການຄິດໄລ່ດັດຊະນີຊັບສິນມະນຸດ ປະກອບມີ ອັດຕາສ່ວນພົນລະເມືອງທີ່ຂາດໂພຊະນາການ, ອັດຕາການຕາຍຂອງເດັກຕ່ຳກວ່າ 5 ປີ, ອັດຕາການເຂົ້າໂຮງຮຽນລວມຊັ້ນມັດທະຍົມ ແລະ ອັດຕາການຮູ້ໜັງສືຂອງຜູ້ໃຫຍ່. ຜ່ານຈາກການກະກຽມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແບ່ງອອກເປັນສາມໄລຍະຕົ້ນຕໍ, ເຊິ່ງມີຜົນສຳເລັດບາງດ້ານດັ່ງລຸ່ມນີ້. ໄລຍະທີ 1 ໄດ້ສຳເລັດແມ່ນການເກັບກຳຂໍ້ມູນຂັ້ນບັນຊີ, ຕຶກອາຄານ ແລະ ທີ່ຢູ່ອາໄສຕາມທີ່ຕັ້ງພູມິສາດ, ສຳຫຼວດ GIS ແລະ ສ້າງເຂດການສຳຫຼວດໃນຂອບເຂດທົ່ວແຂວງ, ເຊິ່ງໄດ້ຈັດຕັ້ງປະຕິບັດຜ່ານມາໃນລະຫວ່າງວັນທີ 21 ເມສາ ຫາ 21 ມິຖຸນາ 2025. ເຈົ້າແຂວງແຂວງຄຳມ່ວນ ຢ້ຽມຢາມໂຮງງານຜະລິດນົມ ແລະ ໂຮງງານຜະລິດນ້ຳດື່ມຂອງຟາມລ້ຽງງົວໃຫ້ນົມທີ່ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ. ທ່ານເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມເບິ່ງໂຮງງານຜະລິດນ້ຳນົມ, ໂຮງງານຜະລິດນ້ຳດື່ມ ແລະ ຟາມລ້ຽງງົວໃຫ້ນົມ ຂອງກຸ່ມບໍລິສັດ TH Two Milk ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍມີຜູ້ຕາງໜ້າອຳນວຍການຝ່າຍເຕັກນິກຂອງໂຮງງານ ໃຫ້ການຕ້ອນຮັບ ແລະ ນຳພາຄະນະຢ້ຽມຊົມ. ເຊິ່ງໂຮງງານດັ່ງກ່າວໄດ້ຮັບການສ້າງຕັ້ງຂຶ້ນໃນປີ 2013 ເປັນໂຮງງານທີ່ຜະລິດນົມ UHT, ກະແລັມ, ເຂົ້າໜົມ, ໂຢເກີດ ແລະ ຜະລິດຕະພັນສິນຄ້າ 100 ຜະລິດຕະພັນ ທີ່ເປັນສິນຄ້າຫຼັກຂອງໂຮງງານ. ໃນຂັ້ນຕອນຕ່ອງໂສ້ຂອງການຜະລິດ ແມ່ນນຳໃຊ້ເຄື່ອງກົນຈັກທີ່ທັນສະໄໝໃນລະບົບອອໂຕເມຕິກທີ່ນຳເຂົ້າຈາກຢູໂຣບ. ພ້ອມນັ້ນ, ຄະນະການນຳຂອງແຂວງຄຳມ່ວນຍັງໄດ້ໄປຢ້ຽມຊົມເບິ່ງຟາມລ້ຽງງົວໃຫ້ນ້ຳນົມຂອງບໍລິສັດ ໃນລະບົບຕ່ອງໂສ້ແບບເປັນຟາມທີ່ທັນສະໄໝ, ໂດຍໄດ້ຮັບຟັງການລາຍງານຂັ້ນຕອນຕ່າງໆໃນລະບົບການລ້ຽງແບບເປັນຟາມທີ່ທັນສະໄໝ ແລະ ຂັ້ນຕອນການລີດນ້ຳນົມງົວ ເມື່ອນຳມາປ້ອນໂຮງງານໃນລະບົບໝູນວຽນແຕ່ລະວັນ. ໄດ້ມີກອງປະຊຸມຄັດເລືອກຜົນງານສາມມີສີ່ຮັບປະກັນ ປະເພດກົມກອງບຸກຄົນ ແລະ ປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນອົງການໄອຍະການປະຊາຊົນແຂວງຄຳມ່ວນ. ໃນການມີຄຳເຫັນເປີດກອງປະຊຸມ, ທ່ານ ຄຳແດງ ສີບຸນເຮືອງ ຫົວໜ້າອົງການໄອຍະການປະຊາຊົນແຂວງຄຳມ່ວນ ຍັງໄດ້ຮຽກຮ້ອງມາຍັງພະນັກງານລັດຖະກອນອົງການໄອຍະການປະຊາຊົນແຂວງ ຈົ່ງໄດ້ຍົກສູງຄວາມຮັບຜິດຊອບໃນການປະກອບຄຳຄິດຄຳເຫັນ ເພື່ອຊ່ວຍເຫຼືອເຊິ່ງກັນແລະກັນ ດ້ວຍຄວາມຈິງໃຈ, ໂປ່ງໃສ, ຍຸຕິທຳ, ຫຼີກລ່ຽງບັນຫາອະຄະຕິ, ບໍ່ເຫັນແກ່ພັກພວກ ແລະ ຜົນປະໂຫຍດສ່ວນຕົວ, ຕ້ອງເອົາໃຈໃສ່ປະຕິບັດຢ່າງເຂັ້ມງວດ ເພື່ອແນໃສ່ຮັບປະກັນເຮັດໃຫ້ການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນອົງການໄອຍະການປະຊາຊົນແຂວງຄຳມ່ວນໃນຄັ້ງນີ້ ໄດ້ດຳເນີນໄປບົນພື້ນຖານຄວາມຖືກຕ້ອງສອດຄ່ອງ ຕາມຫຼັກການມາດຕະຖານເງື່ອນໄຂທີ່ກຳນົດອອກ. ນອກນັ້ນ, ກອງປະຊຸມຍັງໄດ້ຜ່ານບົດສະຫຼຸບຜົນງານການຈັດຕັ້ງປະຕິບັດເນື້ອໃນສາມມີສີ່ຮັບປະກັນ ປະຈຳປີ 2025 ແລະ ນິຕິກຳທີ່ກ່ຽວຂ້ອງຈຳນວນໜຶ່ງ ເພື່ອເປັນບ່ອນອີງໃຫ້ແກ່ການປະເມີນຜົນກົມກອງ ແລະ ບຸກຄົນ ກໍຄືພະນັກງານລັດຖະກອນອົງການໄອຍະການປະຊາຊົນແຂວງຄຳມ່ວນ ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ. ໂອກາດດຽວກັນນັ້ນ, ໃນກອງປະຊຸມດັ່ງກ່າວ ຍັງໄດ້ລົງຄະແນນສຽງປິດລັບໃນການປະເມີນຜົນຕໍ່ບຸກຄົນ ແລະ ກົມກອງຕື່ມອີກ. ກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດພິທີສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກ 28 ກັນຍາ 2025 ທີ່ນະຄອນຫຼວງວຽງຈັນ. ໃນວັນທີ 17 ຕຸລາ 2025 ທີ່ເດີ່ນໂຮງຮຽນປະຖົມບ້ານທ່ານາແລ້ງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳການສັກວັກຊີນຕ້ານພະຍາດວໍ້ໃຫ້ແກ່ສັດລ້ຽງ ເພື່ອເປັນການສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກ 28 ກັນຍາ 2025 ເຊິ່ງກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮັບກຽດເປັນເຈົ້າພາບຮ່ວມກັບທາງກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ, ພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ໂດຍການສະໜັບສະໜູນຈາກບັນດາອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາຕ່າງໆ ເປັນຕົ້ນແມ່ນ ອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດ, ອົງການອະນາໄມໂລກ, ອົງການສຸຂະພາບສັດສາກົນ, ອົງການ WVS ແລະ ອື່ນໆ. ພະຍາດວໍ້ແມ່ນພະຍາດທີ່ຮ້າຍແຮງ ເຊິ່ງໄດ້ຖືກຄົ້ນພົບໃນເມື່ອ 2 ປີກ່ອນຄຣິສຕະສັກກະລາດ ຫຼື ປະມານ 4000 ກວ່າປີມາແລ້ວ, ເຊິ່ງສາມາດເວົ້າໄດ້ວ່າເປັນພະຍາດທີ່ເກົ່າແກ່ທີ່ສຸດ ແລະ ຍັງຄົງເກີດຂຶ້ນໃນໂລກຂອງພວກເຮົາຈົນເຖິງທຸກວັນນີ້. ພະຍາດດັ່ງກ່າວແມ່ນເປັນພະຍາດຕິດຕໍ່ຈາກສັດສູ່ສັດ, ເຊິ່ງເກີດຂຶ້ນກັບສັດລ້ຽງລູກດ້ວຍນົມທຸກຊະນິດ ແລະ ສາມາດຕິດຕໍ່ຈາກສັດສູ່ຄົນດ້ວຍເສັ້ນທາງການຕິດຕໍ່ໂດຍກົງ ຈາກການກັດຂອງໝາ ແລະ ແມວ ທີ່ມີເຊື້ອໄວຣັສວໍ້ຢູ່ໃນນ້ຳລາຍ ແລະ ເຂົ້າສູ່ຮ່າງກາຍຂອງຄົນທາງບາດແຜ. ໝາແມ່ນແຫຼ່ງຮັກສາເຊື້ອທີ່ສຳຄັນສຳລັບການແຜ່ກະຈາຍເຊື້ອພະຍາດວໍ້. ບໍ່ວ່າສັດ ຫຼື ຄົນທີ່ໄດ້ຮັບເຊື້ອພະຍາດວໍ້ ແລະ ສະແດງອາການຂອງວໍ້ອອກມາໃຫ້ເຫັນ ແມ່ນບໍ່ສາມາດປິ່ນປົວໃຫ້ຫາຍດີໄດ້, ເຊິ່ງອັດຕາການຕາຍແມ່ນສູງເຖິງ 99 ສ່ວນຮ້ອຍ. ມາຮອດປັດຈຸບັນ, ມີຫຼາຍປະເທດກໍສາມາດກຳຈັດ ແລະ ປະກາດລົບລ້າງພະຍາດວໍ້ໃຫ້ໝົດໄປຈາກປະເທດຂອງຕົນຢ່າງສິ້ນເຊີງ ເຊັ່ນ ສາທາລະນະລັດປະຊາຊົນຈີນ, ສາທາລະນະລັດເກົາຫຼີ, ຍີ່ປຸ່ນ, ອົດສະຕາລີ, ນິວຊີແລນ ແລະ ຫຼາຍປະເທດໃນເຂດເອີຣົບ ແລະ ອາເມລິກາ. ໂດຍກະປະຊາຊົນໄດ້ມີຄວາມຮ່ວມມືສົນໃຈຫຼາຍເນາະ, ໄດ້ນຳສັດລ້ຽງມາຫຼາຍເຕີບຢູ່. ນີ້ກະຜົນປະໂຫຍດນີ້ຄືພະຍາດກັນວໍ້ເນາະ, ພະຍາດກັນວໍ້ນີ້ກະເປັນອັນຕະລາຍຕໍ່ສັດລ້ຽງ ແລະກະຜູ້ຄົນນີ້ນຳ. ນີ້ຄືຜົນຮ້າຍຫຼັກໆເລີຍ. ແນະນຳໃຫ້ນຳພາສັດລ້ຽງ ນ້ອງໝານ້ອງແມວ ນຳພາມາສັກວັກຊີນກັນວໍ້ໄວ້ ເພື່ອປ້ອງກັນບໍ່ໃຫ້ເກີດພະຍາດວໍ້ໃນອະນາຄົດໄດ້. ອາຍຸເລີ່ມຕົ້ນແມ່ນ 3 ເດືອນ, ແມວກໍ 3 ເດືອນ, ນ້ອງໝາກໍ 3 ເດືອນ. ໂດຍ ສາມາດຮັບວັກຊີນ. ແມ່ນ, ສາມາດຮັບວັກຊີນເຂັມທຳອິດໄດ້. ສຳລັບສັດລ້ຽງທີ່ສາມາດໄດ້ຮັບວັກຊີນ ແມ່ນຕ້ອງມີອາຍຸນັບແຕ່ 3 ເດືອນຂຶ້ນໄປ, ເຊິ່ງສັດລ້ຽງອາຍຸແຕ່ 3 ເດືອນຫາ 1 ປີ ແມ່ນຈະຕ້ອງໄດ້ຮັບວັກຊີນທັງໝົດສາມເຂັມ. ສຳລັບ 1 ປີຫາ 2 ປີ ແມ່ນຈະຕ້ອງໄດ້ຮັບວັກຊີນສອງເຂັມ. ຫຼັງຈາກ 2 ປີຂຶ້ນໄປ ແມ່ນຕ້ອງໄດ້ຮັບວັກຊີນປີລະຄັ້ງ. ກໍຮູ້ສຶກດີໃຈຫຼາຍເນາະ ທີ່ວ່າມີໂຄງການດີໆແບບນີ້ໃຫ້ປະຊາຊົນເຮົາຫັ້ນນະ, ສຳລັບຜູ້ທີ່ວ່າມີນ້ອງໝານ້ອງແມວບໍ ອີ່ຫຍັງຊີ້ນະ, ມັນເປັນວັກຊີນສຳລັບນ້ອງໝານ້ອງແມວຢູ່ແລ້ວເນາະ. ເຮົາກໍຢາກໃຫ້ມີໂຄງການດີໆແບບນີ້ຕະຫຼອດໄປຫັ້ນນະເຈົ້າ. ແລະ ຂອບໃຈກັບຜູ້ທີ່ວ່າ ຜູ້ໃຫຍ່ທີ່ວ່າເພິ່ນອຸປະຖຳ ຫຼືວ່າເພິ່ນເຮັດໂຄງການນີ້ຂຶ້ນມາ, ຢາກໃຫ້ມີໂຄງການແບບນີ້ເດີ. ຮູ້ຈັກຜ່ານເຟສບຸກເຈົ້າ, ເຫັນອັນເພຈເພິ່ນລົງ, ເພາະວ່າເຮົາໄດ້ຕິດຕາມເພຈເຈົ້າ. ເພາະວ່າເຫັນເພຈເພິ່ນລົງ ແລ້ວເຮົາກໍໄດ້ຕິດຕາມ. ປົກກະຕິຫັ້ນ ແຕ່ກ່ອນຫັ້ນພາເພິ່ນໄປສັກຢູ່ແຖວອັນສວນອັນເຈົ້າຟ້າງຸ່ມບໍ ທີ່ວ່າເພິ່ນອັນເຮັດເມື່ອກີ້ນີ້ຫັ້ນນະ, ຫັ້ນແຫຼະ. ແລ້ວພໍດີບໍ່ທັນໂຕນັ້ນ ກໍເລີຍໄດ້ມາໂຕນີ້, ພໍດີກໍຢູ່ເມືອງນີ້ຄືກັນ ກໍເລີຍໄດ້ຮູ້. ຮູ້ສຶກວ່າມີຜົນດີ ເພາະວ່າໄດ້ສັກຢາໃຫ້ນ້ອງແມວ ແລ້ວເຮົາບໍ່ຄ່ອຍໄດ້ພານ້ອງໄປຫາໂຮງໝໍ ແລ້ວເຂົາມີໂຄງການດີໆແບບນີ້ ເຮົາກໍເລີຍຢາກມາ. ພິທີສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກ 28 ກັນຍາ ແມ່ນໄດ້ເລີ່ມຕົ້ນນັບຕັ້ງແຕ່ປີ 2007 ເປັນຕົ້ນມາ. ພິທີສະເຫຼີມສະຫຼອງປະຈຳປີ 2025 ແມ່ນບັນຈົບຄົບຮອບ 18 ປີພໍດີ, ເຊິ່ງຫຼາຍໆປະເທດໃນທົ່ວໂລກກໍໄດ້ພ້ອມກັນຈັດພິທີໂຮມຊຸມນຸມເພື່ອສະແດງພະລັງຕ້ານພະຍາດວໍ້ຢ່າງເປັນຂະບວນຟົດຟື້ນ. ສູນວັດທະນະທຳຈີນປະຈຳລາວໄດ້ຈັດພິທີເປີດນິທັດສະການຮູບແຕ້ມຈີນ ແລະ ສິລະປະຕົວໜັງສືຈີນ ແຂວງຈຽງຊູ ພາຍໃຕ້ຫົວຂໍ້ ນ້ຳມຶກເຊື່ອມໂຍງລາວ-ຈີນ ຮູບແຕ້ມພັນລະນາມິດຕະພາບ. ພິທີດັ່ງກ່າວໄດ້ຈັດຂຶ້ນໃນມື້ວັນທີ 16 ຕຸລາ 2025 ທີ່ສູນວັດທະນະທຳຈີນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນະຄອນຫຼວງວຽງຈັນ, ໂດຍມີທ່ານ ຫຼວງ ເວີຍຈຽນ ຫົວໜ້າສູນວັດທະນະທຳຈີນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານປະລິນຍາເອກ ຄຳສຸກ ແກ້ວວົງຊາຍ ຜູ້ອຳນວຍການສະຖາບັນວິຈິດສິນແຫ່ງຊາດ ກະຊວງວັດທະນະທຳ ແລະ ການທ່ອງທ່ຽວລາວ, ທ່ານ ຈູ ຖົງ ເລຂາທິການໃຫຍ່ຄະນະກຳມະການສະພາທີ່ປຶກສາການເມືອງປະຊາຊົນແຂວງຈຽງຊູ່ ພ້ອມດ້ວຍບັນດາສິນລະປິນຈີນ ແລະ ລາວ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ຫຼວງ ເວີຍຈຽນ, ທ່ານປະລິນຍາເອກ ຄຳສຸກ ແກ້ວວົງຊາຍ ແລະ ທ່ານ ຢູ ຖົງ ກໍໄດ້ຜັດປ່ຽນກັນຂຶ້ນມີຄຳເຫັນ, ໂດຍເນື້ອໃນສຳຄັນແມ່ນໄດ້ກ່າວເຖິງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ປະຊາຊົນຈີນ ເປັນສອງປະເທດທີ່ມີສາຍພູ ແລະ ສາຍນ້ຳຕິດຈອດກັນ, ມິດຕະພາບການຮ່ວມມືລາວ-ຈີນ ໄດ້ສືບທອດກັນມາແຕ່ບູຮານນະການ. ພາຍຫຼັງທີ່ທັງສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນໃນປີ 1961 ເປັນຕົ້ນມາ, ການຮ່ວມມືລາວ-ຈີນ, ຈີນ-ລາວ ໄດ້ກ້າວເຂົ້າສູ່ລວງເລິກ ແລະ ສາຍພົວພັນທີ່ເປັນມູນເຊື້ອ ແລະ ການຮ່ວມມືຍຸດທະສາດຮອບດ້ານລາວ-ຈີນຕາມທິດສີ່ດີ ແລະ ເປັນຄູ່ຮ່ວມຊະຕາກຳ ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງຂຶ້ນເລື້ອຍໆ. ມື້ນີ້ເປັນມື້ທີ່ມີຄວາມໝາຍຄວາມສຳຄັນໃນການແລກປ່ຽນວິຊາການຂອງສິນລະປິນຈາກສະຖາບັນວິຈິດສິນແຂວງຈຽງຊູ່. ນິທັດສະການໃນຄັ້ງນີ້ແມ່ນຈະເປັນສ່ວນໜຶ່ງໃນການສົ່ງເສີມການພົວພັນຂອງສິນລະປິນທັງສອງປະເທດ ໃຫ້ມີການແລກປ່ຽນທາງດ້ານວິຊາການໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ເພື່ອເປັນການສະໜັບສະໜູນສົ່ງເສີມໜຶ່ງແລວໜຶ່ງເສັ້ນທາງຂອງສາທາລະນະລັດປະຊາຊົນຈີນ ແລະ ເສັ້ນທາງລົດໄຟລາວ-ຈີນ ໃຫ້ນັບມື້ນັບມີບາດກ້າວຂະຫຍາຍຕົວຍິ່ງໆຂຶ້ນ. ສຳລັບຮູບແຕ້ມເມິກຈີນ ແມ່ນເປັນຊັບສົມບັດຂອງສິລະປະອັນເກົ່າແກ່ຂອງປະເທດຈີນ ທີ່ໄດ້ສືບທອດກັນມາຫຼາຍກວ່າ 1000 ປີ, ເຊິ່ງເຕັມໄປດ້ວຍພູມປັນຍາທາງດ້ານວັດທະນະທຳ ແລະ ແນວຄິດປັດຊະຍາຢ່າງເລິກເຊິ່ງ. ການວາງສະແດງຄັ້ງນີ້, ສິນລະປິນຈີນແຂວງຈຽງຊູ່ ໄດ້ນຳເອົາຜົນງານອັນວິຈິດງົດງາມທີ່ເປັນຜົນງານຊິ້ນເອກຂອງຕົນຈາກຫຼາກຫຼາຍຜົນງານມາຈັດວາງສະແດງ ແລະ ບາງຜົນງານກໍເຕັມໄປດ້ວຍອາລົມຄວາມຮູ້ສຶກ, ບາງຜົນງານເຕັມໄປດ້ວຍຄວາມເປັນອິດສະຫຼະ ແລະ ບາງຜົນງານເຕັມໄປດ້ວຍສີສັນອັນວິຈິດ. ທັງໝົດສະແດງໃຫ້ເຫັນເຖິງມົນສະເໜ່ອັນເປັນເອກະລັກ ແລະ ຄວາມຄິດສ້າງສັນຮ່ວມສະໄໝຂອງສິລະປະຮູບແຕ້ມ ແລະ ຕົວໜັງສືອັນເປັນມູນເຊື້ອໄດ້ຢ່າງຊັດເຈນ. ນີ້ບໍ່ພຽງແຕ່ເປັນການວາງສະແດງສິລະປະເທົ່ານັ້ນ, ແຕ່ຍັງເປັນການສົນທະນາທາງດ້ານວັດທະນະທຳອັນເລິກເຊິ່ງ, ເປັນມິດຕະພາບອັນດີງາມມາຈາກປະຊາຊົນຈຽງຊູ່ ສາທາລະນະລັດປະຊາຊົນຈີນຕື່ມອີກ. ທ່ານຜູ້ຊົມ, ໃນວັນທີ 17 ຕຸລາ 2025 ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ມີພິທີປິດຊຸດຝຶກອົບຮົມຄູການເມືອງ ແລະ ການປົກຄອງ 3 ເດືອນ ໃຫ້ແກ່ພະນັກງານຄູຈາກໂຮງຮຽນການເມືອງ ແລະ ການປົກຄອງແຂວງ, ນະຄອນຫຼວງ, ສະຖາບັນການສຶກສາ, ບັນດາກະຊວງ ແລະ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຮຸ່ນທີ 2 ປະຈຳສົກຮຽນ 2024-2025 ໂດຍການເປັນປະທານຂອງຮອງສາດສະດາຈານປະລິນຍາເອກ ດາວສະຫວັນ ເຄືອນິໄຊ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີຄູອາຈານ ແລະ ນັກສຶກສາແຂກຖືກເຊີນເຂົ້າຮ່ວມ. ໃນຊຸດຮຽນນີ້ມີຜູ້ສຳເລັດການຝຶກອົບຮົມຈຳນວນ 44 ສະຫາຍ, ຍິງ 19 ສະຫາຍ. ຕະຫຼອດໄລຍະ 3 ເດືອນຂອງການດຳເນີນບັ້ນຝຶກອົບຮົມນີ້ ເຫັນວ່າສະພາບໂດຍລວມແມ່ນສາມາດດຳເນີນໄປໄດ້ຕາມແຜນການທີ່ກຳນົດໄວ້. ຜູ້ເຂົ້າຮ່ວມຝຶກອົບຮົມທຸກສະຫາຍ ໄດ້ເອົາໃຈໃສ່ຢ່າງຕັ້ງໜ້າເຂົ້າຮ່ວມຝຶກອົບຮົມໃຫ້ສຳເລັດຕາມຫຼັກສູດ, ຕາມແຜນການທີ່ກຳນົດ, ໄປຄຽງຄູ່ກັບສະພາບຄວາມຫຍຸ້ງຍາກທາງດ້ານເສດຖະກິດ, ສະພາບແວດລ້ອມຂອງປະເທດເຮົາ ເກືອບທຸກແຂວງໃນຂອບເຂດທົ່ວປະເທດ ມີຄວາມຫຍຸ້ງຍາກຫຼາຍດ້ານ, ແຕ່ການດຳເນີນວຽກງານຕ່າງໆ, ການປະສານງານ ແລະ ການບໍລິການວຽກ ເຫັນວ່າມີຜົນສຳເລັດຫຼາຍດ້ານ. ຜ່ານການປະເມີນຄວາມຮັບຮູ້ຂອງນັກສຶກສາກໍໄດ້ລະດັບດີ. ອັນນີ້ສະແດງໃຫ້ເຫັນເຖິງໜ້າທີ່ຮັບຜິດຊອບຂອງຄູອາຈານ, ແບບແຜນວິທີບໍລິຫານທີ່ເປັນລະບົບ, ມີການປະສານງານ, ມີການກະກຽມຮອບດ້ານໃນການຈັດຕັ້ງປະຕິບັດວຽກງານ ແລະ ການຮ່ວມມືຂອງຄະນະຮັບຜິດຊອບ ແລະ ຜູ້ເຂົ້າຝຶກອົບຮົມທັງໝົດຂອງທັງໝົດ. ການປະຕິບັດຫຼັກສູດການຮຽນການສອນ ຊຸດຝຶກອົບຮົມຄູການເມືອງ ແລະ ການປົກຄອງ 3 ເດືອນຄັ້ງນີ້ ປະກອບມີຫົກສາຂາ. ຜົນການປະເມີນນັກສຶກສາຮັບຮູ້ໃນລະດັບດີເລີດ ເກຣດ A ມີ 22 ທ່ານ, ສະເລ່ຍ 50 ສ່ວນຮ້ອຍ, ຮັບຮູ້ໃນລະດັບຫຼາຍ ເກຣດ B ບວກ ມີ 22 ທ່ານ, ສະເລ່ຍ 50 ສ່ວນຮ້ອຍ. ຜົນໄດ້ຮັບລວມຂອງການຈັດຕັ້ງຮ່ຳຮຽນໃນຊຸດນີ້ ແມ່ນຢູ່ໃນລະດັບດີຫຼາຍ. ທ່ານຜູ້ຊົມ, ມາຮອດປັດຈຸບັນນີ້ ບໍລິສັດທີ່ຮ່ວມມືກັບພາກລັດໃນການເກັບມ້ຽນຂີ້ເຫຍື້ອໃນນະຄອນຫຼວງວຽງຈັນ ແມ່ນພວມເລັ່ງໃສ່ປັບປຸງຂອດການບໍລິການ, ຍົກລະດັບພາຫະນະຂົນສົ່ງ ເພື່ອເຮັດໃຫ້ການບໍລິການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອໃຫ້ເປັນປົກກະຕິ ແລະ ທົ່ວເຖິງທຸກຄົວເຮືອນ. ມາຮອດປັດຈຸບັນ ມີບໍລິສັດທີ່ໃຫ້ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອໃນນະຄອນຫຼວງວຽງຈັນ ນັບທັງພາກລັດ ແລະ ພາກສ່ວນເອກະຊົນທັງໝົດ 10 ພາກສ່ວນ ທີ່ເຄື່ອນໄຫວບໍລິການເກັບມ້ຽນ ພາຍໃຕ້ການຄຸ້ມຄອງ, ຊຸກຍູ້, ຕິດຕາມ ແລະ ກວດກາ ຂອງຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ເພື່ອໃຫ້ສອດຄ່ອງຕາມລະບຽບການ, ຮັບປະກັນໃຫ້ຕົວເມືອງມີຄວາມເປັນລະບຽບຮຽບຮ້ອຍ, ມີຄວາມສະອາດ, ສວຍງາມ, ປາສະຈາກມົນລະພິດ, ເພື່ອໃຫ້ນະຄອນຫຼວງວຽງຈັນມີການເຕີບໂຕແບບຍືນຍົງ ແລະ ສະໜັບສະໜູນການພັດທະນາຕາມນະໂຍບາຍ 6 ສ ຂອງທາງນະຄອນຫຼວງວຽງຈັນວາງອອກໃຫ້ປາກົດຜົນເປັນຈິງ. ຕໍ່ກັບບັນຫາດັ່ງກ່າວນີ້ ເຮົາໄດ້ມີການແກ້ໄຂເນາະ ກໍຄືການຈັດສັນຫາແຮງງານເພີ່ມ ແລ້ວກະການປັບປຸງແຜນເດີນລົດໃຫ້ແທດເໝາະກັບປະລິມານຂີ້ເຫຍື້ອການຊົມໃຊ້ຂອງປະຊາຊົນໃນປັດຈຸບັນ, ເຊິ່ງວ່າປັດຈຸບັນນີ້ເຮົາຖືວ່າແກ້ໄຂໄປໄດ້ແລ້ວເກືອບ 95 ເປີເຊັນ. ສ່ວນອີກ 5 ເປີເຊັນທີ່ຍັງຕົກຄ້າງແມ່ນຍ້ອນຫຍັງ? ຍ້ອນບາງຮ່ອມ ຫຼືວ່າເປັນເຂດໃນຊອຍທີ່ວ່າທາງໂຊເຟີຍັງກຳບໍ່ໄດ້ ຄືເຮົາໄດ້ປັບປ່ຽນແຮງງານໂຊເຟີໃໝ່ເນາະ ກໍຄືທີ່ນ້ອງໄດ້ເວົ້າໄປກ່ອນໜ້ານີ້ ກໍເຮັດໃຫ້ມີການຍັງບໍ່ທັນໄດ້ລຶ້ງເຄີຍກັບເສັ້ນທາງບາງຮ່ອມບາງຊອຍ, ແຕ່ວ່າເຮົາກໍໄດ້ມີການປະສານງານຮ່ວມກັບຄະນະການຈັດຕັ້ງບ້ານ ບໍ່ວ່າຈະເປັນຂັ້ນເມືອງ ຂັ້ນບ້ານ ເຮົາໄດ້ຕິດຕາມຢ່າງໃກ້ຊິດ. ເຊິ່ງວ່າຮ່ອມໃດຊອຍໃດທີ່ວ່າເຮົາຍັງເຂົ້າໄປບໍ່ເຖິງເນາະ ເຮົາກໍຈະໄດ້ປະສານກັບບ້ານໃຫ້ເຂົາເຈົ້າໄປຊີ້ຈຸດ ເພື່ອເອົາຂໍ້ມູນຕ່າງໆຫັ້ນ ເພື່ອມາແກ້ໄຂໃຫ້ມັນທ່ວງທັນກັບລູກຄ້າ. ເຊິ່ງວ່າຫຼັງຈາກທີ່ວ່າເຮົາໄດ້ຮັບແຮງງານທີ່ວ່າມາເພີ່ມ ທີ່ວ່າໃຫ້ມັນຄົບແລ້ວເນາະ ເຮົາກໍໄດ້ເຮັດວຽກເປັນ ຄ້າຍໆວ່າເປັນຄູນສອງວ່າຊັ້ນຊະ. ເຮົາໄດ້ນຳໃຊ້ແຮງງານນອກມາຊ່ວຍໃນການເຮັດແກ້ໄຂຂີ້ເຫຍື້ອວິກິດທີ່ວ່າມັນສະສົມຜ່ານມາຫັ້ນ ເປັນທີມແກ້ໄຂພິເສດວ່າຊັ້ນຊະ ຈະເປັນກາງເວັນ. ສ່ວນວ່າຮອບວຽນປົກກະຕິແມ່ນເຮົາຈະໄດ້ປະຕິບັດໃນຊ່ວງຕອນກາງຄືນ, ຄ້າຍໆວ່າເຮົາຈະເຮັດທັງເວັນ ແລ້ວກະທັງຄືນ ແມ່ນບໍ່ໄດ້ພັກເລີຍ ເປັນ 24 ຊົ່ວໂມງເລີຍ. ແລະ ຈາກຫາງສຽງຂອງສັງຄົມທີ່ໄດ້ຮຽກຮ້ອງໃຫ້ໜ່ວຍງານທີ່ກ່ຽວຂ້ອງ, ໂດຍສະເພາະບໍລິສັດທີ່ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອ ທີ່ເຫັນວ່າມີບາງພື້ນທີ່ໃນນະຄອນຫຼວງວຽງຈັນ ຍັງບໍ່ທັນປະຕິບັດໄດ້ດີເທົ່າທີ່ຄວນ, ຮີບຮ້ອນແກ້ໄຂບັນຫາດັ່ງກ່າວ ທີ່ເຫັນວ່າຍັງມີສະພາບຂີ້ເຫຍື້ອຕົກຄ້າງເປັນບາງເຂດ, ບາງບ້ານຈຳນວນໜຶ່ງຕ້ອງໄດ້ຮັບການແກ້ໄຂໂດຍໄວ ແລະ ໜຶ່ງໃນຫັ້ນແມ່ນບໍລິສັດ Small Bee ໄດ້ມີການຮ່ວມມືກັບພາກລັດ ກໍຄືຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ໃນການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອພາຍໃນ 190 ບ້ານ ໃນຈຳນວນເຈັດຕົວເມືອງຂອງນະຄອນຫຼວງວຽງຈັນ. ທ່ານນາງ ດີນາ ສົມສະໝຸດ ຝ່າຍໂຄສະນາປະຊາສຳພັນການຕະຫຼາດຂອງບໍລິສັດ Small Bee ໄດ້ໃຫ້ສຳພາດວ່າ ຕໍ່ກັບບັນຫາການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອທີ່ຕົກຄ້າງໃນເຂດຄວາມຮັບຜິດຊອບຂອງບໍລິສັດ ແລະ ມາຮອດປັດຈຸບັນນີ້ ທາງບໍລິສັດໄດ້ມີການຈັດສັນແຮງງານເພີ່ມ, ປັບປຸງແຜນເດີນລົດໃຫ້ແທດເໝາະ ແລະ ການເຂົ້າເຮັດສັນຍາເກັບມ້ຽນຂີ້ເຫຍື້ອຂອງປະຊາຊົນກັບບໍລິສັດ, ລວມເຖິງການຄັດແຍກຂີ້ເຫຍື້ອແຕ່ລະປະເພດໃຫ້ລະອຽດ. ປັດຈຸບັນນີ້ເຮົາກໍໄດ້ຈັດຕັ້ງແຜນເດີນລົດໃໝ່ເນາະ, ກໍຄືເຮົາຈະຈັດຕັ້ງມີຢູ່ສີ່ທີມ, ທີມໜຶ່ງເຮົາຈະຄຸມລົດຢູ່ຫ້າຄັນ, ຫ້າຄັນແມ່ນເຮົາຈະແຍກໄປແຕ່ລະເມືອງທີ່ວ່າຢູ່ໃນຂອບເຂດຮັບຜິດຊອບຂອງເຮົາ, ຄືຕັ້ງແຕ່ວັນຈັນຫາວັນສຸກ. ເພາະວ່າທີ່ຜ່ານມາມັນກະຊິເປັນຜູ້ຮັບຜິດຊອບລະແມ່ນເປັນທີມດຽວລວມກັນເລີຍ ເປັນຂອງສາຍບ້ານເນາະ. ປັດຈຸບັນນີ້ເພິ່ນກະຊິໄດ້ແຍກລະ ເພື່ອໃຫ້ມັນຄວບຄຸມທົ່ວນະຄອນຫຼວງທີ່ວ່າເຂດເຮົາຮັບຜິດຊອບ. ປັດຈຸບັນນີ້ເນາະ ຜ່ານການຈັດຕັ້ງປະຕິບັດທີ່ວ່າເຮົາໄດ້ແກ້ໄຂມາ ກໍຍັງມີຂໍ້ຫຍຸ້ງຍາກທີ່ວ່າເຮົາຢາກໃຫ້ທາງປະຊາຊົນມີສ່ວນຮ່ວມ ກໍຄືເລື່ອງຂອງສັນຍາເນາະ, ເລື່ອງການເຂົ້າຮ່ວມສັນຍາບໍ່ ຫຼືວ່າການຖິ້ມຂີ້ເຫຍື້ອຂອງປະຊາຊົນ, ຢາກໃຫ້ປະຊາຊົນເອົາໃຈໃສ່ໃນການບັນຈຸຖົງບໍ່ ຫຼືວ່າການຄ້າຍໆວ່າເຂົ້າຮ່ວມສັນຍາໃຫ້ຄົບເບິດ, ເພາະວ່າຕາມທີ່ວ່າເຮົາໄດ້ສຳຫຼວດສະຖິຕິຕົວຈິງຂອງເຮົາເນາະ ຫຼືວ່າຖານຂໍ້ມູນຕົວຈິງ ແມ່ນຂອບເຂດຮັບຜິດຊອບ 190 ບ້ານ ແມ່ນຍັງບໍ່ທັນໄດ້ເຂົ້າຮ່ວມສັນຍາໝົດເທື່ອ ເຕັມ 100 ເປີເຊັນເທື່ອ. ແລ້ວກະເລື່ອງຂອງປະລິມານຂີ້ເຫຍື້ອ ແມ່ນຢາກໃຫ້ລະບຸປະລິມານຂີ້ເຫຍື້ອຕົວຈິງ, ເຊິ່ງວ່າເກືອບ 90 ເປີເຊັນຄືກັນ ທີ່ວ່າຈຳນວນສັນຍາກັບຈຳນວນປະລິມານຂີ້ເຫຍື້ອແມ່ນຍັງບໍ່ຕົງກັນເທື່ອຢູ່ໃນຖານຂໍ້ມູນເຮົາ. ຄືຍົກຕົວຢ່າງເນາະ, ເຮົາຈະຈັດສັນລົດອອກໄປເກັບເນາະ ຄືເຮົາຈັດສັນອອກໄປເກັບຕາມປະລິມານຂີ້ເຫຍື້ອທີ່ລູກຄ້າເຮັດສັນຍາກັບເຮົາ. ຍົກຕົວຢ່າງ 200 ຖົງ ແຕ່ບັດນີ້ມີຈຳນວນສວຍໂອກາດທີ່ວ່າບໍ່ໄດ້ເຮັດສັນຍາຮ່ວມກັບເຮົາ ແຕ່ມາລັກຖິ້ມກັບຜູ້ທີ່ວ່າມີສັນຍາ ເຊິ່ງເຮັດໃຫ້ປະລິມານຂີ້ເຫຍື້ອນີ້ເພີ່ມຂຶ້ນ. ໃນຈາກທີ່ວ່າ 200 ຖົງ ເຮົາສາມາດແກ້ໄຂໄດ້ ຖືວ່າສຳເລັດ ແຕ່ວ່າບັດນີ້ມັນບໍ່ສຳເລັດເນາະ ມັນອາດຈະເປັນ 300 ຫຼືວ່າເປັນ 400 ຖົງ. ປັດຈຸບັນນີ້ຕາມມາພາກສະໜາມແທ້ໆ ກໍແມ່ນພົບບັນຫາຫຍຸ້ງຍາກ ກໍຄືການຖິ້ມຂີ້ເຫຍື້ອຂອງປະຊາຊົນ ເພາະວ່າປະຊາຊົນສ່ວນຫຼາຍນີ້ຍັງບໍ່ມີການແຍກຂີ້ເຫຍື້ອ ກັບເວລາເຂົາເຈົ້າຖິ້ມຂີ້ເຫຍື້ອເນາະ ແບບບໍ່ໃສ່ເປັນຖົງດີໆ ເຂົາເຈົ້າຖິ້ມກະແຈກກະຈາຍນີ້ນະ. ເພື່ອປະຕິບັດຕາມຍຸດທະສາດການຄຸ້ມຄອງຂີ້ເຫຍື້ອແບບຍືນຍົງ ແຕ່ນີ້ຮອດປີ 2030 ແລະ ລະບຽບກ່ຽວກັບການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ໃຫ້ມີປະສິດທິພາບຢ່າງເຂັ້ມງວດ, ຜູ້ປະກອບການ ກໍຄືບໍລິສັດ ເລັ່ງປັບປຸງຂອດການບໍລິການ, ຍົກລະດັບພາຫະນະຂົນສົ່ງຂີ້ເຫຍື້ອໃຫ້ໄດ້ມາດຕະຖານເຕັກນິກ, ຫັນການເກັບມ້ຽນຂີ້ເຫຍື້ອໃຫ້ດຳເນີນເວລາກາງຄືນໃຫ້ສຳເລັດກ່ອນ 6 ໂມງເຊົ້າ ບ່ອນທີ່ມີເງື່ອນໄຂ ແລະ ຕ້ອງໄດ້ມີການສົມທົບກັບອຳນາດການປົກຄອງເມືອງ, ພາກສ່ວນທີ່ກ່ຽວຂ້ອງ ກວດກາ, ຕິດຕາມ, ເກັບມ້ຽນຂີ້ເຫຍື້ອໃຫ້ເຂົ້າສູ່ສະພາບປົກກະຕິໂດຍໄວ, ເພີ່ມທະວີວຽກງານໂຄສະນາປູກຈິດສຳນຶກທຸກພາກສ່ວນ ໃນການເຂົ້າຮ່ວມວຽກງານອະນາໄມຮັກສາຄວາມສະອາດ, ລວມເຖິງການເຂົ້າຮ່ວມເຮັດສັນຍາເກັບມ້ຽນ, ຮັບຮູ້ ແລະ ເຂົ້າໃຈປະຕິບັດຕາມລະບຽບ, ນິຕິກຳຕ່າງໆຂອງບໍລິສັດຢ່າງເຂັ້ມງວດ ແລະ ສິ່ງສຳຄັນໄປກວ່ານັ້ນ, ການຈັດເກັບມ້ຽນມັດຂີ້ເຫຍື້ອໃສ່ຖົງທີ່ເໝາະສົມໃຫ້ເປັນລະບຽບແລ້ວ, ນອກຈາກຈະປ້ອງກັນສັດມາຄຸ້ຍເຄຍແລ້ວ, ຍັງເປັນການສະແດງຄວາມຮັບຜິດຊອບຕໍ່ຂີ້ເຫຍື້ອຂອງຕົນ ແລະ ຍັງຊ່ວຍໃຫ້ພະນັກງານພາກສະໜາມເຮັດວຽກໄດ້ສະດວກ, ຊ່ວຍຫຼຸດອຸບັດຕິເຫດການບາດເຈັບ ແລະ ຍັງເປັນການປະຢັດເວລາຂຶ້ນຕື່ມອີກດ້ວຍ. ທ່ານຜູ້ຊົມ, ຕອນນີ້ຈະພັກກ່ອນ, ຫຼັງຈາກເຄົາລົບທຸງຊາດ ກັບມາຕິດຕາມຮັບຊົມຂ່າວໄດ້ຕື່ມອີກ. ໂປຣໂມຊັນໜ້າຝົນ ຮັບໂຊກສອງຊັ້ນ ສະເພາະລູກຄ້າທີ່ຕິດຕັ້ງໄວຟາຍບ້ານ FTTH ຂອງລາວໂທລະຄົມ. ໂຊກຊັ້ນທີໜຶ່ງ ສຳລັບລູກຄ້າທີ່ຕິດຕັ້ງໃໝ່ມື້ນີ້ ຮັບໄປເລີຍທັນທີເບີງາມສູງສຸດຫ້າເບີ ພ້ອມຮັບດາຕ້າຟຣີສູງສຸດເຖິງ 1,200 ກິກະໄບ ແລະ ຍັງມີໂທຟຣີສູງສຸດເຖິງ 3,600 ນາທີ ແລະ ຍັງທົດລອງໃຊ້ຟຣີສູງສຸດເຖິງ 4 ເດືອນກັນໄປເລີຍ. ໂຊກຊັ້ນທີສອງ ສຳລັບລູກຄ້າເກົ່າ ແລະ ລູກຄ້າໃໝ່ທີ່ຊຳລະຄ່າບໍລິການ 3 ເດືອນຂຶ້ນໄປ ມີສິດເຂົ້າຮ່ວມແຣນດອມ ລຸ້ນຮັບລາງວັນຫຼາຍກວ່າ 160 ລ້ານກີບ ບໍ່ວ່າຈະເປັນເງິນສົດ, ໂທລະສັບ Oppo Reno 10, Oppo Reno 11, ກ້ອງວົງຈອນປິດ ແລະ ຍັງມີດາຕ້າສູງສຸດເຖິງ 100 ກິກະໄບ. ແຈກລາງວັນທຸກໆເດືອນ ເລີ່ມຕັ້ງແຕ່ມື້ນີ້ເປັນຕົ້ນໄປ. ຢ່າລືມມາຕິດຕັ້ງໄວຟາຍບ້ານ ເພື່ອລຸ້ນຮັບໂຊກສອງຊັ້ນນຳກັນຫຼາຍໆເດີທຸກຄົນ. ພົບກັບເມ, ລາວເຄີຍເຮັດວຽກເປັນນາຍບັນຊີ ຈົນກວ່າລາວເກີດອຸບັດຕິເຫດທີ່ແຂນຊ້າຍຂອງລາວໃນເວລາເຮັດສວນຢູ່ບ້ານ. ເມໄດ້ໄປປິ່ນປົວຢູ່ໂຮງໝໍເປັນເວລາດົນນານ. ໃນເມື່ອລາວຖືກຄຸ້ມຄອງຈາກອົງການປະກັນສັງຄົມແຫ່ງຊາດ, ລາວໄດ້ຮັບອຸດໜູນປ່ວຍການເປັນໄລຍະເວລາ 12 ເດືອນ. ໂຊກຮ້າຍ, ຫຼັງຈາກລາວຫາຍດີໃນປີນີ້ແລ້ວ, ແຂນຂອງລາວບໍ່ສາມາດໃຊ້ງານໄດ້ຖາວອນ. ເຖິງອຸບັດຕິເຫດລາວບໍ່ແມ່ນເກີດຂຶ້ນໃນສະຖານທີ່ເຮັດວຽກກໍຕາມ, ເມຍັງໄດ້ຮັບອຸດໜູນເສຍກຳລັງແຮງງານໃນແຕ່ລະເດືອນຈາກອົງການປະກັນສັງຄົມແຫ່ງຊາດຕາມລະບຽບການ. ວົງເງິນອຸດໜູນແມ່ນຂຶ້ນກັບລະດັບເສຍອົງຄະຂອງລາວ. ສຳລັບຂໍ້ມູນເພີ່ມຕື່ມ, ສາມາດຕິດຕໍ່ໄດ້ທີ່ອົງການປະກັນສັງຄົມແຫ່ງຊາດ. ຂ້ອຍເຊື່ອໃນຄວາມຕັ້ງໃຈຂອງລູກ. Hi-Q 3 Plus Super Gold Plus C ໜຶ່ງດຽວທີ່ມີຊິນໄບໂອຕິກ ເອກະສິດສະເພາະ ແລະ ມີວິຕາມິນ B12 ເພາະຄວາມຕັ້ງໃຈຈະພາລູກໄປໄດ້ໄກກວ່າເກົ່າ. Hi-Q 3 Plus Super Gold Plus C. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ. ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. Hi-Q UST ລວມຫ້າສານອາຫານ ແລະ ປະສົມໃຍອາຫານ Goss LC Force ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. Hi-Q UST ແມ່ວ່າແມ່ນ, ລູກວ່າມັກ. ໂລກຫົວໃຈສາມາດເກີດຂຶ້ນກັບໃຜໄດ້ແດ່? ຂ້ອຍຄິດວ່າມີແຕ່ຄົນສູງອາຍຸເທົ່ານັ້ນທີ່ເປັນໂລກຫົວໃຈ. ໂລກຫົວໃຈເກີດຂຶ້ນກັບຄົນຕຸ້ຍເທົ່ານັ້ນ. ໂລກຫົວໃຈເກີດຈາກກຳມະພັນ. ໂລກຫົວໃຈບໍ່ເລືອກວ່າຈະເກີດຂຶ້ນກັບໃຜ, ເຊິ່ງເປັນສາເຫດຫຼັກທີ່ເຮັດໃຫ້ເສຍຊີວິດ. ແຕ່ໂຊກດີທີ່ເຮົາສາມາດປ້ອງກັນໄດ້ດ້ວຍການໃຊ້ຊີວິດທີ່ດີ. ເລືອກຜະລິດຕະພັນທີ່ດີຕໍ່ຫົວໃຈ ເຊັ່ນ ຊິມປລີ ຊ່ວຍຫຼຸດຜ່ອນໂຄເລສເຕີຣອລ ແລະ ປົກປ້ອງຫົວໃຈຂອງທ່ານ. ຊິມປລີ ເພື່ອສຸຂະພາບຫົວໃຈທີ່ດີ. ຜະລິດຕະພັນຈາກວິວມາ ສິງກະໂປ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານເຂົ້າສູ່ການລາຍງານສົດຂ່າວພາກຄ່ຳໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ໄລຍະນີ້ໄປຕິດຕາມທີ່ໃນວັນທີ 17 ຕຸລາ 2025 ໄດ້ມີພິທີຕັດແຖບຜ້າເປີດນຳໃຊ້ໂຮງງານຢາລາວພັນທະມິດຫຼັງທີ 2 ທີ່ບ້ານສິມມະໂນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມງານໃນພິທີ ມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ເສີນຖິງ ປະທານກຸ່ມບໍລິສັດລາວພັນທະມິດ, ພ້ອມດ້ວຍບັນດາທ່ານຫົວໜ້າກົມ, ປະທານສະມາຄົມເພສັດຊະກອນລາວ, ຜູ້ຕາງໜ້າຈາກອົງການສາກົນ ແລະ ແຂກຖືກເຊີນ. ທ່ານນາງ ກິມມີ ສະຫວັດວິພານ ຜູ້ອຳນວຍການໂຮງງານຢາພັນທະມິດ ໄດ້ກ່າວວ່າ ໂຮງງານຫຼັງທີ 2 ນີ້ ພ້ອມແລ້ວຈະເປັນຖານການຜະລິດຢາ ແລະ ຜະລິດຕະພັນສຸຂະພາບທີ່ຫຼາກຫຼາຍ, ລວມທັງຢາປົວພະຍາດທີ່ຈຳເປັນ ແລະ ຜະລິດຕະພັນຈາກເທັກໂນໂລຊີຊີວະພາບທີ່ກ້າວໜ້າ, ໂດຍສະເພາະແມ່ນການຕໍ່ຍອດຈາກພາກວິຊາສະເຕັມເຊວ ທີ່ພວກເຮົາໄດ້ແລກປ່ຽນຄວາມຮູ້ກັນມາ ແລະ ໂຮງງານຫຼັງທີ 2 ແຫ່ງນີ້ ບໍ່ພຽງແຕ່ຈະກາຍເປັນຖານໃໝ່ໃນການຜະລິດຢາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ແຕ່ພວກເຮົາຍັງມຸ່ງຫວັງວ່າຈະກາຍເປັນການສ້າງຄວາມເຊື່ອໝັ້ນທາງດ້ານການຢາ ທີ່ຈະຊ່ວຍຫຼຸດຜ່ອນການເພິ່ງພາການນຳເຂົ້າ ແລະ ຮັບປະກັນການມີຢາຄຸນນະພາບໄວ້ປິ່ນປົວປະຊາຊົນ. ພ້ອມດຽວກັນກໍຫວັງວ່າໂຮງງານແຫ່ງນີ້ຈະເປັນຖານການສ້າງວຽກເຮັດງານທຳ ແລະ ພັດທະນາບຸກຄະລາກອນ, ເປັນສູນກາງໃນການຍົກລະດັບຄວາມຮູ້ ແລະ ຝີມືຂອງຊາວລາວ ໃນການນຳໃຊ້ເຕັກໂນໂລຊີການຜະລິດທີ່ທັນສະໄໝ. ສ່ວນທ່ານຮອງລັດຖະມົນຕີກະຊວງສາທາລະນະສຸກໄດ້ກ່າວວ່າ, ໃນນາມກະຊວງສາທາລະນະສຸກ ຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການກໍ່ສ້າງໂຮງງານຜະລິດຢາແຫ່ງທີ 2 ນີ້. ເຖິງແມ່ນວ່າໂຮງງານຜະລິດຢາຈະສຳເລັດການກໍ່ສ້າງຢ່າງສົມບູນແລ້ວ, ແຕ່ກໍມີສິ່ງທ້າທາຍ ແມ່ນການຮັກສາລະບົບການຄຸ້ມຄອງຄຸນນະພາບຢ່າງສະເໝີຕົ້ນສະເໝີປາຍ, ເຊິ່ງເປັນສິ່ງທ້າທາຍໃນການຈັດຕັ້ງປະຕິບັດ. ດັ່ງນັ້ນ, ກະຊວງສາທາລະນະສຸກຈະສືບຕໍ່ຊີ້ນຳສາຍແຜນງານກ່ຽວຂ້ອງ, ເປັນຕົ້ນແມ່ນກົມອາຫານ ແລະ ຢາ, ເພື່ອເປັນເຈົ້າການເອົາໃຈໃສ່ຕິດຕາມ, ຊຸກຍູ້ສົ່ງເສີມການເຄື່ອນໄຫວດຳເນີນກິດຈະການຢ່າງສົມບູນຮອບດ້ານຕາມມາດຕະຖານ ແລະ ສືບຕໍ່ພັດທະນາຜະລິດຕະພັນໃໝ່ໆອອກສູ່ສັງຄົມລາວ, ໂດຍສະເພາະແມ່ນກຸ່ມຢາໄບໂອ ຫຼື ວັກແຊັງ ເພື່ອສະໜອງໃຫ້ແກ່ວຽກງານການກັນພະຍາດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມຍືນຍົງທາງດ້ານຕ່ອງໂສ້ການສະໜອງພາຍໃນ, ຮັບປະກັນການມີຢາພຽງພໍໃນເວລາຕ້ອງການ, ລວມທັງສະພາວະສຸກເສີນທາງດ້ານສາທາລະນະສຸກ ກໍສາມາດຕອບສະໜອງໄດ້ຢ່າງເປັນປົກກະຕິ ດ້ວຍການສະໜັບສະໜູນຂອງທຸກພາກສ່ວນ. ທີ 16 ຕຸລາ 2025 ທີ່ຫໍປະຊຸມແຫ່ງຊາດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບເຂົ້າຢ້ຽມຄຳນັບຂອງອາສາສະໝັກຍີ່ປຸ່ນ, ເຊິ່ງນຳໂດຍທ່ານ ໂຄອິຊູມິ ຊູຕູມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ແລະ ທ່ານປະລິນຍາເອກ ທານາກະ ອາກິລິໂກະ ປະທານອົງການຮ່ວມມືສາກົນຍີ່ປຸ່ນ ຈາກສຳນັກງານໃຫຍ່ທີ່ໂຕກຽວ ປະເທດຍີ່ປຸ່ນ. ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຍິນດີຕ້ອນຮັບ, ຊົມເຊີຍ ແລະ ຕີລາຄາສູງຕໍ່ບັນດາອາສາສະໝັກທີ່ມາເຄື່ອນໄຫວເຮັດວຽກຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງເປັນຜູ້ທີ່ມີຄວາມອົດທົນ ແລະ ເສຍສະຫຼະສູງ. ພິເສດໃນປີ 2025 ນີ້ ຄົບຮອບ 70 ປີຂອງການສ້າງຕັ້ງສາຍພົວພັນການທູດລາວ-ຍີ່ປຸ່ນ ແລະ ຄົບຮອບ 60 ປີຂອງການຈັດສົ່ງອາສາສະໝັກມາປະຕິບັດໜ້າທີ່ຢູ່ ສປປ ລາວ. ການຊ່ວຍເຫຼືອຂອງຍີ່ປຸ່ນແມ່ນຢູ່ໃນອັນດັບໜຶ່ງທີ່ໃຫ້ການຊ່ວຍເຫຼືອຮ່ວມມືສອງຝ່າຍຂອງບັນດາຄູ່ຮ່ວມພັດທະນາໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະເລ່ຍແລ້ວມູນຄ່າປະມານ 80 ຫາ 90 ລ້ານໂດລາສະຫະລັດຕໍ່ປີ ແລະ ມີບາງປີກໍຫຼາຍກວ່ານັ້ນ. ໂດຍລັດຖະບານຍີ່ປຸ່ນໄດ້ສຸມໃສ່ທຶນຮອນເຂົ້າໃນຂະແໜງການຕ່າງໆຂອງ ສປປ ລາວ ເຊັ່ນ ການສຶກສາ, ສາທາລະນະສຸກ, ກະສິກຳ, ປ່າໄມ້, ການພັດທະນາພື້ນຖານໂຄງລ່າງ, ເສດຖະກິດ ແລະ ອື່ນໆ, ເຊິ່ງທັງໝົດນັ້ນແມ່ນສອດຄ່ອງ ແລະ ເປັນໄປຕາມແຜນງານໂຄງການບຸລິມະສິດຂອງລັດຖະບານລາວ, ໂດຍສະເພາະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນໄລຍະແຕ່ລະໄລຍະ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການບັນລຸເປົ້າໝາຍການພັດທະນາແບບຍືນຍົງ, ກໍຄືການຊ່ວຍເຫຼືອ ສປປ ລາວ ໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນຊຸມປີຕໍ່ໜ້າ. ນອກຈາກນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ສະເໜີໃຫ້ຝ່າຍຍີ່ປຸ່ນສືບຕໍ່ສົ່ງອາສາສະໝັກຂອງຕົນມາປະຕິບັດໜ້າທີ່ໃນຂົງເຂດວຽກງານທີ່ເປັນບຸລິມະສິດ, ໂດຍເລືອກເຟ້ນເອົາອາສາສະໝັກທີ່ມີບົດຮຽນ ແລະ ຄວາມຮູ້ສະເພາະດ້ານ ເພື່ອມາຊ່ວຍຂະແໜງການຂອງລາວ, ສະເໜີອາສາສະໝັກໃຫ້ຄວາມຮ່ວມມື, ຖ່າຍທອດຄວາມຮູ້, ຄວາມສາມາດ ແລະ ເຕັກໂນໂລຊີ ໃຫ້ແກ່ຄະນະວິຊາການລາວ, ພ້ອມທັງຮ່ວມເຮັດວຽກກັບອົງການປົກຄອງທ້ອງຖິ່ນທີ່ຕົນສັງກັດຢູ່, ໄປຄຽງຄູ່ກັບການຮຽນຮູ້ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊຸມຊົນທ້ອງຖິ່ນ, ລວມທັງພາສາລາວ, ເພື່ອນຳໄປເຜີຍແຜ່ໃນປະເທດຍີ່ປຸ່ນ ພາຍຫຼັງຈົບການປະຕິບັດໜ້າທີ່, ເພື່ອເຮັດໃຫ້ຄົນຍີ່ປຸ່ນຮັບຮູ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຫຼາຍຂຶ້ນ ແລະ ປະກອບສ່ວນເຂົ້າໃນການຮັດແໜ້ນສາຍພົວພັນຮ່ວມມືຂອງສອງປະເທດລາວ-ຍີ່ປຸ່ນໃຫ້ນັບມື້ນັບດີຂຶ້ນ. ໃນໂອກາດດຽວກັນ, ທ່ານປະລິນຍາເອກ ທານາກະ ອາກິລິໂກະ ໄດ້ຕາງໜ້າຄະນະສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ ແລະ ພາກສ່ວນທີ່ກ່ຽວຂ້ອງຂອງ ສປປ ລາວ, ເຊິ່ງຕະຫຼອດໄລຍະ 60 ປີຜ່ານມາ, ອາສາສະໝັກຍີ່ປຸ່ນໄດ້ມາປະຕິບັດໜ້າທີ່ຢູ່ລາວລວມທັງໝົດ 1,110 ຄົນ. ສະເພາະປີ 2025 ນີ້, ມີອາສາສະໝັກອາວຸໂສ ແລະ ອາສາສະໝັກໜຸ່ມທັງໝົດ 49 ຄົນ, ໂດຍປະຈຳຢູ່ຂະແໜງການຕ່າງໆໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານຜູ້ຊົມ, ນັບແຕ່ປີ 1965 ມາຮອດປັດຈຸບັນນີ້, ມີອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ລາວຈຳນວນ 1,110 ຄົນ. ບັນດາອາສາສະໝັກຖືເປັນສ່ວນໜຶ່ງໃນການພັດທະນາພື້ນຖານໂຄງລ່າງແຜນບຸລິມະສິດຂອງລັດຖະບານລາວ, ໂດຍສະເພາະແມ່ນແຜນພັດທະນາເສດຖະກິດສັງຄົມແຕ່ລະໄລຍະ ແລະ ປະກອບສ່ວນເຂົ້າໃນການບັນລຸເປົ້າໝາຍການພັດທະນາແບບຍືນຍົງ. ພິທີສະເຫຼີມສະຫຼອງຄົບຮອບ 60 ປີ ຂອງການຮ່ວມມືດ້ານອາສາສະໝັກຍີ່ປຸ່ນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 16 ຕຸລາ ປີ 2025 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ທ່ານ ທານາກະ ອາກິລິໂກະ ປະທານອົງການຮ່ວມມືສາກົນປະເທດຍີ່ປຸ່ນ, ພ້ອມດ້ວຍບັນດາລັດຖະມົນຕີ, ຮອງລັດຖະມົນຕີ, ອາສາສະໝັກຍີ່ປຸ່ນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ປະທານອົງການຮ່ວມມືສາກົນປະເທດຍີ່ປຸ່ນກ່າວວ່າ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດທຳອິດທີ່ໄດ້ຮັບເອົາອາສາສະໝັກຍີ່ປຸ່ນເຂົ້າມາປະກອບສ່ວນໃນການພັດທະນາປະເທດລາວ. ຕັ້ງແຕ່ປີ 1965 ມາຮອດປັດຈຸບັນ, ມີອາສາສະໝັກຍີ່ປຸ່ນທີ່ມາປະຕິບັດໜ້າທີ່ຢູ່ລາວແລ້ວ ຈຳນວນ 1,110 ທ່ານ, ພາຍໃຕ້ຄວາມເຂົ້າໃຈ ແລະ ການສະໜັບສະໜູນຈາກລັດຖະບານ ແລະ ປະຊາຊົນລາວ, ພວກເຮົາໄດ້ຮ່ວມກັນກ້າວໜ້າມາເຖິງການສະເຫຼີມສະຫຼອງຄົບຮອບ 60 ປີ ແລະ ໂຄງການອາສາສະໝັກດັ່ງກ່າວ ໄດ້ຮັບການຍອມຮັບ ແລະ ປະເມີນຜົນທີ່ສູງຈາກທ່ານນາຍົກລັດຖະມົນຕີ, ລັດຖະບານ ແລະ ປະຊາຊົນລາວຕະຫຼອດ 60 ປີທີ່ຜ່ານມາ. ປັດຈຸບັນມີອາສາສະໝັກຈຳນວນ 49 ທ່ານ ກຳລັງປະກອບສ່ວນຢູ່ຕາມທ້ອງຖິ່ນຕ່າງໆຂອງລາວ, ໃນຫຼາຍຂົງເຂດວຽກງານ ເປັນຕົ້ນແມ່ນ ຂະແໜງການກະສິກຳ, ສາທາລະນະສຸກ, ການສຶກສາ, ວັດທະນະທຳສັງຄົມ, ການກວດກາຄຸນນະພາບນ້ຳ ແລະ ອື່ນໆ. ພິເສດໃນກິດຈະກຳສະເຫຼີມສະຫຼອງຄົບຮອບ 60 ປີ ຍັງໄດ້ເຊື້ອເຊີນທ່ານ ໂອນິຊີ ໂນລິໂອະ ເຊິ່ງເປັນໜຶ່ງໃນຫ້າອາສາສະໝັກກຸ່ມທຳອິດ ທີ່ມາປະກອບສ່ວນຢູ່ລາວໃນປີ 1965. ທ່ານເຄີຍມາເປັນອາສາສະໝັກດ້ານການປູກເຂົ້າຢູ່ສູນກະສິກຳສາລາຄຳ. ໂຄງການອາສາສະໝັກຍັງສືບຕໍ່ໄດ້ຮັບການຈັດຕັ້ງປະຕິບັດຢູ່ບັນດາທ້ອງຖິ່ນຂອງລາວ ແລະ ເປັນຮາກຖານຂອງສາຍພົວພັນມິດຕະພາບລະຫວ່າງສອງປະເທດ, ຊຶ່ງອາສາສະໝັກຍີ່ປຸ່ນໄດ້ຮ່ວມດຳເນີນຊີວິດຢູ່ກັບປະຊາຊົນລາວ, ນຳໃຊ້ພາສາທ້ອງຖິ່ນ ແລະ ຮຽນຮູ້ວັດທະນະທຳ, ປະເພນີອັນດີງາມ, ສ້າງສາຍພົວພັນເຊື່ອມໂຍງ, ປະກອບສ່ວນອັນສຳຄັນເຂົ້າໃນການບັນລຸເປົ້າໝາຍການພັດທະນາແບບຍືນຍົງ, ໂດຍສະເພາະແມ່ນແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະໃຫ້ປາກົດຜົນເປັນຈິງ. ກະຊວງຍຸຕິທຳໄດ້ຈັດປາຖະກະຖາ 2 ວັນປະຫວັດສາດຂອງພັກຂອງຊາດ, ວັນປະກາດເອກະລາດຄົບຮອບ 80 ປີ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີ ເຊິ່ງຈັດຂຶ້ນໃນວັນທີ 17 ຕຸລາ 2025 ທີ່ກະຊວງດັ່ງກ່າວ. ໃຫ້ກຽດປາຖະກະຖາໂດຍທ່ານ ໄພວີ ສີບົວລິພາ ກຳມະການກົມການເມືອງສູນກາງພັກ, ຂໍອະໄພ, ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງຍຸຕິທຳ, ມີຄະນະປະຈຳພັກ, ຄະນະນຳ ພ້ອມດ້ວຍສະມາຊິກພັກ, ພະນັກງານ, ລັດຖະກອນເຂົ້າຮ່ວມ. ທ່ານ ໄພວີ ສີບົວລິພາ ໄດ້ຍົກໃຫ້ເຫັນສາມບັນຫາໃຫຍ່ຄື ບັນດາປັດໄຈສຳຄັນທີ່ສ້າງເງື່ອນໄຂໃຫ້ແກ່ການປະກາດເອກະລາດວັນທີ 12 ຕຸລາ 1945, ຄວາມສຳຄັນວັນປະກາດເອກະລາດ 12 ຕຸລາ 1945, ເສີມຂະຫຍາຍມູນເຊື້ອວັນປະກາດເອກະລາດ 12 ຕຸລາ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຈາກນັ້ນ, ທ່ານ ຄຳພັນ ບຸນພາຄົມ ຮອງເລຂາພັກ, ຮອງລັດຖະມົນຕີກະຊວງຍຸຕິທຳ ໄດ້ໃຫ້ກຽດປາຖະກະຖາວັນສ້າງຕັ້ງການທູດລາວຄົບຮອບ 80 ປີ ໂດຍໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນການທູດລາວ, ຜົນສຳເລັດໃນການເປີດກວ້າງການພົວພັນສາກົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນວັນທີ່ມີຄວາມໝາຍສຳຄັນທາງປະຫວັດສາດຂອງຊາດ, ເປັນວັນແຫ່ງການເອກອ້າງທະນົງໃຈຂອງຊາດລາວເຮົາ. ການປາຖະກະຖາໃນຄັ້ງນີ້ ເພື່ອໃຫ້ພະນັກງານ, ສະມາຊິກພັກໃນທົ່ວກະຊວງຍຸຕິທຳ ລະນຶກເຖິງສອງວັນປະຫວັດສາດທີ່ມີຄວາມໝາຍ, ຄວາມສຳຄັນຂອງພັກ, ຂອງຊາດ, ເພື່ອໂຄສະນາສຶກສາອົບຮົມໃຫ້ເຂົາເຈົ້າເຂົ້າໃຈຢ່າງເລິກເຊິ່ງເຖິງມູນເຊື້ອຮັກຊາດ, ນ້ຳໃຈພິລະອາດຫານຂອງປະຊາຊົນບັນດາເຜົ່າ, ຮັບຮູ້ເຂົ້າໃຈແນວທາງການຕ່າງປະເທດຂອງພັກໃນແຕ່ລະໄລຍະຢ່າງເລິກເຊິ່ງ, ພ້ອມກັນເປັນເຈົ້າການເສີມຂະຫຍາຍມູນເຊື້ອຮັກຊາດ, ນ້ຳໃຈພິລະອາດຫານ, ບໍ່ຍອມຈຳນົນ ແລະ ນ້ຳໃຈເສຍສະຫຼະອັນສູງສົ່ງ, ຄວາມສາມັກຄີປອງດອງຊາດກັບບັນດາປະເທດເພື່ອນມິດຍຸດທະສາດ, ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ນຳ, ບັນດານັກຮົບປະຕິວັດ, ວີລະຊົນ ແລະ ຜູ້ທີ່ມີຜົນງານອັນໃຫຍ່ຫຼວງຕໍ່ປະເທດຊາດ ແລະ ປະຊາຊົນ, ເພື່ອພ້ອມກັນຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ, ເສີມຂະຫຍາຍມູນເຊື້ອອັນດີງາມ, ຜັນຂະຫຍາຍເຂົ້າໃນການປະຕິບັດໜ້າທີ່ຂອງວຽກງານຂອງຕົນ. ທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ. ບໍລິສັດ Google ລົງທຶນເຂົ້າໃນລະບົບປັນຍາປະດິດ AI ຢູ່ອິນເດຍ. ເມື່ອບໍ່ມໍ່ມານີ້, ບໍລິສັດ Google ໄດ້ເປີດເຜີຍວ່າຈະລົງທຶນເປັນຈຳນວນເງິນ 15 ຕື້ໂດລາສະຫະລັດ ໃຫ້ແກ່ສູນຄົ້ນຄວ້າລະບົບປັນຍາປະດິດຢູ່ອິນເດຍ ພາຍໃນ 5 ປີຂ້າງໜ້າ. ໂດຍຜູ້ຕາງໜ້າຂອງບໍລິສັດ Google ໄດ້ໃຫ້ຮູ້ວ່າ ນີ້ເປັນການລົງທຶນ AI ທີ່ໃຫຍ່ທີ່ສຸດຂອງບໍລິສັດຢູ່ນອກສະຫະລັດອາເມລິກາ ແລະ ສູນກາງຂໍ້ມູນໃໝ່ຂອງ Google ຖືກຖືວ່າຢືນຢູ່ໃນອັນດັບຕົ້ນໃນພາກພື້ນອາຊີ ນັບທັງບໍລິມາດ ແລະ ຂະໜາດຂອງການລົງທຶນ. ການລາຍງານດັ່ງກ່າວນີ້ມີຂຶ້ນທ່າມກາງການແຂ່ງຂັນທີ່ນັບມື້ນັບເຄັ່ງຮ້ອນ ລະຫວ່າງບັນດາບໍລິສັດເຕັກໂນໂລຊີອັນດັບໃຫຍ່ ແລະ ບັນດາບໍລິສັດກໍກຳລັງເລັງໃສ່ການກໍ່ສ້າງພື້ນຖານໂຄງລ່າງສູນກາງຂໍ້ມູນໃໝ່ ເພື່ອຕອບສະໜອງການບໍລິການກ່ຽວກັບ AI ຕື່ມອີກ. ອົງການອະນາໄມໂລກຮຽກຮ້ອງໃຫ້ເອົາໃຈໃສ່ຄົນເຈັບທີ່ເປັນໂລກປະສາດໃຫ້ດີຂຶ້ນຕື່ມອີກ. ເມື່ອບໍ່ມໍ່ມານີ້, ອົງການອະນາໄມໂລກ WHO ໄດ້ຮຽກຮ້ອງໃຫ້ບັນດາປະເທດເພີ່ມທະວີສຸກເສີນ ເພື່ອເບິ່ງແຍງຮັກສາໃຫ້ແກ່ຄົນເຈັບທີ່ເປັນໂລກປະສາດ, ເຊິ່ງເປັນຊະນິດພະຍາດທີ່ກຳລັງເປັນຜົນກະທົບຕໍ່ຫຼາຍກວ່າ 3 ຕື້ຄົນໃນທົ່ວໂລກ. ອົງການອະນາໄມໂລກຢືນຢັນວ່າ ມີຫຼາຍສະພາບອາການພະຍາດອາດໄດ້ຮັບການສະກັດກັ້ນ ແລະ ໄດ້ຮັບການປິ່ນປົວຢ່າງມີປະສິດທິຜົນ ຖ້າບັນດາການບໍລິການທາງດ້ານສຸຂະອະນາໄມທີ່ເໝາະສົມ. ມີ 10 ຊະນິດໂລກປະສາດອັນດັບຕົ້ນທີ່ກໍ່ໃຫ້ເກີດການເສຍຊີວິດ ແລະ ເປັນອຳມະພາດ, ໃນນັ້ນລວມມີຄວາມດັນໂລຫິດສູງ, ເຈັບຫົວຂ້າງດຽວ, ອັລໄຊເມີ, ອາການເສື່ອມສະໝອງ, ອັກເສບສະໝອງ, ຊັອກບໍ່ຮູ້ສຶກຕົວ. ແຕ່ເຖິງຢ່າງໃດກໍຕາມ, WHO ຍັງເຕືອນອີກວ່າ ສິ່ງກີດຂວາງທາງດ້ານສ່ວນປະກອບ ເຊັ່ນ ດ້ານການເງິນ ແລະ ສັງຄົມ, ຮ່ວມກັບແນວຄວາມຄິດຕາຍຕົວແບບຜິດພາດ ກຳລັງເປັນສິ່ງກີດຂວາງໃນການປິ່ນປົວພະຍາດຊະນິດດັ່ງກ່າວນີ້. ສິງກະໂປສະກັດກັ້ນການເຄື່ອນໄຫວຊື້ຂາຍ ຖ້າສົງໄສມີສ່ວນຮ່ວມກ່ຽວຂ້ອງກັບການສໍ້ໂກງ. ປັດຈຸບັນບັນດາທະນາຄານໃຫຍ່ຢູ່ສິງກະໂປກຳລັງປະຕິບັດການນຳໃຊ້ຂໍ້ກຳນົດໃໝ່ ອະນຸຍາດໃຫ້ຍຸຕິຊົ່ວຄາວ ຫຼື ປະຕິເສດການເຄື່ອນໄຫວ ຖ້າຈຳນວນເງິນທີ່ໂອນອອກຈາກບັນຊີຫຼາຍກວ່າຈຳນວນເງິນສ່ວນທີ່ເຫຼືອ. ເຊິ່ງມາດຕະການດັ່ງກ່າວນີ້ແມ່ນເພື່ອແນໃສ່ໃນການເພີ່ມທະວີຄວາມອາດສາມາດຕິດຕາມ, ຄວບຄຸມ ແລະ ຕ້ານການສໍ້ໂກງອອນລາຍ. ທ່າມກາງບັນດາເຫດການການຕົວະຕົ້ມຜ່ານລະບົບອິນເຕີເນັດ ຍັງເປັນສິ່ງທີ່ຕ້ອງກັງວົນຢ່າງຮ້າຍແຮງ. ຂໍ້ກຳນົດດັ່ງກ່າວນີ້ໄດ້ນຳໃຊ້ໃຫ້ແກ່ບັນດາບັນຊີທີ່ມີຈຳນວນເງິນສ່ວນຫຼາຍນັບຕັ້ງແຕ່ 50,000 ໂດລາສິງກະໂປຂຶ້ນໄປ. ບັນດາການເຄື່ອນໄຫວອອນລາຍຈະຖືກລະງັບເປັນເວລາ 24 ຊົ່ວໂມງ ຫຼື ຖືກປະຕິເສດ ຖ້າການໂອນອອກເກີນ 50% ຂອງຈຳນວນເງິນສ່ວນທີ່ເຫຼືອ. ໃນຊ່ວງໄລຍະເວລາດັ່ງກ່າວນີ້, ລູກຄ້າສາມາດກວດກາ ຫຼື ຍົກເລີກການພົວພັນແລກປ່ຽນຊື້ຂາຍ ຖ້າກວດພົບທ່າທີຂອງການຕົວະຕົ້ມ. ມາດຕະການໃໝ່ຂອງສິງກະໂປກໍເປັນໜຶ່ງໃນພາລະໜ້າທີ່ຮ່ວມລະຫວ່າງທະນາຄານ ແລະ ບໍລິສັດໂທລະຄົມມະນາຄົມ. ລູກຄ້າຊ່ວຍສະກັດກັ້ນການສໍ້ໂກງໃຫ້ທັນເວລາຕື່ມອີກ.